ກັບໂພນໂຮງ ແຂວງວຽງຈັນ ກໍວ່າໂພນໂຮງ ໂຮງຈັກໂຮງງານ ເມື່ອຢູ່ອັນຖິ່ນຖານແກ້ວກູ ວ່ານະ ພໍເດືອນ 7 ຊື້ເພັດແຮງດີ ອັນນັ້ນ ເລກ 7 ເບັດລ່ຳເບັດລວຍ ລອງເບິ່ງອັນຕຳລາເບິ່ງແດ່ ເດືອນ 7 ຊື້ເພັດແຮງດີ ມື້ອື່ນນີ້ອາດຈະໄດ້ເມືອແລ້ວ ເມືອເຮັດສວນກໍດີ ເພາະວ່າເລື່ອງເຮັດສວນມັນ ເຂົາເອີ້ນວ່າແມ່ນຫຍັງ ຂ້ອຍກໍລືມ ກະເສດແມ່ນຫຍັງແປ ກະເສດພໍພຽງແມ່ນຫຍັງ ອັນນັ້ນ ເຮົາບໍ່ເຮັດ ເຮົາຢູ່ ເຮັດສວນກໍບໍ່ເປັນຫຍັງ ເວລາເຮົາມີ ເຮົາຈັ່ງຮູ້ຮັກສາຂອງເຮົາ ອັນນັ້ນ ບໍ່ແມ່ນແຕ່ເຮົາຈະຫຼີກ ເວລາເຮົາອັນນັ້ນ ເດືອນ 7 ຊື້ເພັດແຮງດີ ອັນ ເດືອນ 7 ເບັດລ່ຳເບັດລວຍ ເອົາແຕ່ເບັດ ກໍເອົາ ກໍເອົາ ອັນນັ້ນກໍເປັນປູເປັນປາ ບັນດາຄົນເອົາເບັດເກາະກໍຍັງໄປຂະໜາດໝາໄປຫາຍເນາະ ເອົາອັນເບັດຊຸກໃສ່ໄສ້ອົ່ວໂຍນໃຫ້ໝາໂຕໃດຫາຍ ກິນໄສ້ອົ່ວແລ້ວຈັບດຶງ ບໍ່ມີຮ້ອງບາດດຽວ ອັນ ໂອ້ ເຂົາເຈົ້າສິດເບັດ ສິດເບັດນີ້ ຖາມແມ້ ນອນແຕ່ຢູ່ນຳ ເອົາເບັດປ່ອຍຈາກນ້ຳໜອງນ້ຳໃຫຍ່ ແມ້ແຕ່ງູແຕ່ເອີຍກໍຍັງໄດ້ໝົດ. ເຈົ້າປອມເປັນອັນພະຍານາກມາກິນເບັດດຶງເອົາ. ຄວາມຈິງອັນພະຍາອິນຊີວ່າອັນຈັບພະຍານາກແມ່ນນົກມັນປືດອັນຊື່ໃດ ນົກອິນຊີມັນກໍບໍ່ລຳກິນເດ້ ນົກອິນຊີມັນຈັບໂຕນົກໂຕຮອກ ເຫັນບໍ່ ນົກມັນປືດນັ້ນ ກໍຄັນມັນຊົນເຜົ່າຂະມຸເຂົາເອີ້ນອຽດອືດ ຄັນມັນຢູ່ທາງອັນພາກໄຊຍະເຂົາວ່າມັນອຽດກລ້າຫັ້ນນະ. ອັນນັ້ນ ນົກອັນນັ້ນໄດ້ມາກິນໝູ ເຫັນບໍ່ ນົກສີແດງໆ ອັນເຮົາຂີ່ລົດໄປຂ້າມທາງໄປໄປມາ ຄັນເຂົາປອມຕົວວ່າພະຍາຄຸດ ອັນພະຍາອິນຊີລົງມາຈັບພະຍານາກ ອັນນັ້ນ ພວກເຈົ້າບໍ່ເຫັນອັນ ເຫັດອັນສີແດງສີເອີຍ ກໍນົກມັນປືດອັນໃດ ອັນນົກອິນຊີນີ້ມັນໜັກເດ້ ຈະເບິ່ງແມ່ນົກອິນຊີມັນກິນງູ ກິນນົກກິນຮອກ ຄັນນົກອິນຊີໃຫຍ່ມັນຈັບຮອດເປັດຮອດໄກ່ຮອດ